ໂອເຄເນາະ ມື້ນີ້ກະເຊົ້າມື້ທີສາມ day three ນັ້ນເອງ. ວັນນີ້ເຮົາກະຈະໄປທີ່ບານາຮິວນັ້ນເອງ ແລະ ວັນນີ້ເຮົາຈະໄປກັນເລີຍ. ຕອນນີ້ເວລາ 7 ໂມງເຊົ້າແມ່ນບໍ່? ເຊົ້າ 6 ໂມງເຊົ້າ 7 ໂມງເຊົ້າແຫຼະ ບໍ່ຮູ້ເບິ່ງຫຼອກ ແມ່ງນອນດຶກອີກ. ນັ້ນແຫຼະ ວັນນີ້ເຮົາຈະໄປບານາຮິວ. ແລະ ໃນຕອນນີ້ພວກເຮົາກະຮອດບານາຮິວ ເຫັນບໍ່? ຊັນເວີລບານາຮິວ. ວັນນີ້ເຮົາຈະເຂົ້າໄປຂຶ້ນກະເຊົ້າ ກະເຊົ້າ ກະເຊົ້າ ເຮົາຮ້ອງກະເຊົ້າ. ໂອເຄ. ເຕືອນເຂົາແດ່ເນາະ ໄວ້ຊື້ນ້ຳຢູ່ນີ້. ງາມເນາະ. ໂອເຄເນາະ. ເຫັນບໍ່ ໂຊເຟີເຂົາ ຫຼັງຈາກເຮົາຂຶ້ນມາບານາຮິວແລ້ວ ຕອນນີ້ເຮົາກໍຢູ່ໃນໂຊນຂອງ ອີ່ຫຍັງເກາະ ໂຊນຂອງດອກໄມ້ເນາະ ສວນດອກໄມ້ງາມໆ. ນີ້ກໍຄືສວນດອກໄມ້ໂຄດງາມເລີຍ ແລະ ເຮົາຈະມາຖ່າຍຮູບເນາະ ໂດຍໃຊ້ເລນເບີແມ່ງດອກໄມ້ເພິ່ນນີ້ແຫຼະ. ມີເລນດີໆບໍ່ໃຊ້ ເບີມັນ ດອກໄມ້ງາມ ເບີມັນ. ເຢ້. ປະຢັດແບັດເດ້. ໂອເຄ ຍ່າງອ້ອມກັບໄປກັບມາຄືເກົ່າ ແບບ ຕອນນີ້ເຮົາກໍຈະໄປເຂົາວົງກົດ. ແຕ່ຕອນນີ້ເຮົາມີຄວາມໝາຍກໍຄືຂັນຫອມ. ນີ້ ເຢ້ ນີ້ ໃຫ້ເຂົ້າກັບຄອນເຊັບຝຣັ່ງເນາະ ຄອນເຊັບດິສນີເນາະ ແຕ່ບໍ່ແມ່ນດິສນີເນາະ ດຽວນີ້ ອາກາດຮ້ອນ ໃສ່ໂປຣເຊັນ. ເຢ້ ໃສ່ໂປຣເຊັນ ໂປຣເຊັນແມ່ງສີບົວ ເປັນບົວແບບ ເຊັນສີບົວ. ໂອເຄ ບັດນີ້ເຮົາຈະໄປເຂົາວົງກົດ. ໂອເຄ ຕອນນີ້ເຮົາກໍຢູ່ທີ່ໜ້າເຂົາວົງກົດ ແລ້ວເຮົາຈະເຂົ້າໄປທາງໃນກັນ. Yes, yes. ມາເພີ່ມຄວາມໂງ່ໃຫ້. ນີ້ໆ ໄປວັດມາພີ້ ມາພີ້. ບໍ່ໄປອ້າຍ ບໍ່ໄປ ຂ້ອຍບໍ່ໄປ. ໄປໄດ້ ບໍ່ໄປເດ້ອ້າຍ. ເຮີ້ຍ ໂຄດງາມເລີຍ. ຖ່າຍຮູບໄດ້ນີ້ບໍ່ ຈັກສອງສາມຮູບ. ເຫັນທາງ ເອົາແມ່ງຫຼົງໄອ້ສັດ ເອົາ ໂອເຄ ໄປ. ຕອນນີ້ແມ່ງກັບໄປກັບມາບ່ອນເກົ່າ ຊິບຫາຍແລ້ວກູ. ອ້າວ ມີຄົນແລ້ວ ມີສິດຄືຊິລອດຢູ່. ໂອເຄ ແມ່ງລອດສະ. ໂອເຄ ບັດນີ້ເຮົາຈະຂຶ້ນໄປເທິງບໍ່? ໄປ ໄປ ໄປ. ໂອເຄ ແດດ ແດດ. ໄປ ລົງກັນໄດ້ຫັ້ນປະມານ 10 ນາທີເນາະ ຮອດບໍ່? ບໍ່ຮອດດອກ. 10 ນາທີ. ບັດນີ້ເຮົາກໍຍ້າຍກະເຊົ້າ ເພື່ອທີ່ຈະຂຶ້ນໄປເທິງເມືອງ. ແບບຕົວນີ້ກໍເຮັດຄືບອດຝຣັ່ງ. ເຮົາຈະຂຶ້ນໄປເທິງ ຫຼັງຈາກຖ່າຍຮູບຢູ່ສວນດອກໄມ້ແລ້ວ ງາມເຕີບ. ເປັນຈັ່ງໃດຮູບທີ່ໄດ້ມາ? ຍັງບໍ່ຮູ້ນະ ເຮົາຈະໄປແຕ່ງຮູບລະຫະ. ດ້ຖ່າຍວັດເບິ່ງ ເຮົາຍ່າງຂຶ້ນໄປວັດເມື່ອກີ້ນີ້ ແຕ່ວ່າບໍ່ໄດ້ຖ່າຍ ເພາະວ່າມັນກໍເປັນວິວຊິວໆ ແລ້ວກໍຈະມີສຽງເທດ ສຽງທຳເນາະ ແອບແບ້ວຫຼາຍນະມຶງຫັ້ນນະ. ອັນນີ້ເຮົາຈະລົງໄປເລາະເບິ່ງຂ້າງລຸ່ມ ແລ້ວກໍຈະໄປຖ່າຍຮູບຢູ່ຂ້າງລຸ່ມອີກ. ມັນບໍ່ມີຄົນໜຶ່ງຊັ້ນນີ້ ຟີລລິງຄືຢູ່ຝຣັ່ງ ເອົາ ແບບສະໄຕດຽວກັບໜັງແຮຣີພອດເຕີນະ. ເອີ ເບິ່ງໜັງເອົາ ເບິ່ງໜັງຢູ່ຫວາ. ແຕ່ວ່າແດດນີ້ແມ່ງຟີລຢູ່ລາວເລີຍ. ເມືອງໄທ ເມືອງໄທ.ເມື່ອເກົາຫຼີເຈີເພງປະເທດເຂົາ. ລອງເທິງມາແປັບໜຶ່ງລະ ແລ້ວບາດນີ້ເຮົາຈະລົງໄປເບິ່ງໃຕ້ດິນເນາະ ວ່າໃຕ້ດິນມັນຈະເປັນຫຍັງ. ຢູ່ນີ້ມັນກໍມີບ່ອນໃຫ້ຫຼິ້ນນະ ເພາະວ່າທາງລຸ່ມມີບ່ອນໃຫ້ຫຼິ້ນຫຼາຍ ແລ້ວກໍເລື່ອງຫຼິ້ນທຳແລກ ແລະ ບາດນີ້ເຮົາຈະໄປຫາຫຼິ້ນອັນອື່ນຕໍ່ ໄປ. ອັນນີ້ຈະເປັນອັນນັ້ນ. ນີ້ຄືປີ້ງໄກ່ ນັ້ນແຫຼະ ແລ້ວບາດນີ້ເຮົາຈະໄປກິນເຂົ້າ ເພື່ອເອົາແຮງໄປຖ່າຍຮູບຕໍ່. ລາຄາອາຫານທີ່ນີ້ ໄກ່ສອງຈານ ໝູ ເຂົ້າສອງ ລາຄາ 700,000 700,000 ເທົ່າໃດ? 752,000 ດົງ ຢູ່ບ້ານນາຮິວເນາະ. ວັນນີ້ເຮົາກະເດີນທາງກັບແລ້ວ ເພາະວ່າເບິ່ງຄືຝົນຊິຕົກ ແບບ ມັນມີໝອກເນາະ ມັນມີໝອກຫຼາຍໂພດ ເບິ່ງຄືຝົນຊິຕົກ ກັນໄວ້ດີກວ່າແກ້ ກໍເລີຍວ່າຍັງເຫຼືອອີກຫຼາຍບ່ອນທີ່ບໍ່ໄດ້ໄປຫຼິ້ນ. ແຕ່ສຳລັບຄົນທີ່ມາເນາະ ຄັນຊິຫຼິ້ນໄປເບິດບ່ອນນະ ເບິດມື້ ເບິດມື້ ຢູ່ໄດ້ເບິດມື້ ຫຼິ້ນບໍ່ເບິດດອກ. ແລ້ວເຂົາເຈົ້າກຳລັງສ້າງໃໝ່ຫຍັງແດ່ ແລ້ວກໍບ່ອນທີ່ຖ່າຍຮູບກໍຍັງແບບ ຖ່າຍຮູບຍັງບໍ່ຄົບແດ່ ແຕ່ກະເຫຼືອເຟືອ ແລ້ວກໍໄປເບິ່ງເອົາວ່າຮູບມັນຈະເປັນຈັ່ງໃດ. ແລ້ວຈັ່ງໃດກໍຂໍຈົບວລັອກແຕ່ພຽງເທົ່ານີ້ເນາະ ເຈີກັນຄລິບຕໍ່ໄປ.